ມັນຕົ້ນ ຂອງຝາກໄປໃຫ້ພໍ່ເນາະ. ໂດຍ. ຫຼາຍສິ່ງຫຼາຍຢ່າງຢູ່ເດ້ພີ່ນ້ອງ. ອັນນີ້ເດ້ຫະ? ອັນນີ້ຮາກໄມ້ໃຫ້ພໍ່ບ່າວຈັນ. ຮາກໄມ້ໃຫ້ພໍ່ບ່າວຈັນ. ໂດຍ. ຂອງຝາກໄປໃຫ້ພໍ່ບ່າວຈັນນຳ. ເພິ່ນເຮັດທາງກັນຢູ່ພີ່ນ້ອງເອີຍ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ຢູ່ບ້ານນ້ອງຫົວເພິ່ນຄືເກົ່າຄືເດີມເນາະ ພີ່ນ້ອງເອີຍ. ໂອ້ຍ ຜິດຫວັງອີກເຊັ່ນເຄີຍເນາະ ພີ່ນ້ອງເອີຍ. ເພິ່ນນັດວ່າມາມື້ນີ້ ແຕ່ສຸດທ້າຍກະລົດສາຍເຈາະເພິ່ນຕາຍເນາະ ພີ່ນ້ອງເອີຍ. ຍັງໄປຊື້ອາໄຫຼ່ຢູ່ເພິ່ນນະ ຂໍເວລາສ້ອມລົດອີກຈັກສອງມື້ສາມມື້ເພິ່ນນະ ສອງມື້ສາມມື້ອີກແຫຼະເນາະ. ໂອ້ຍ ພີ່ນ້ອງເອີຍ. ແລ້ວບັດນີ້ໃຫ້ທາງນ້ອງຫົວເພິ່ນໂທຖາມລົດຄັນທີ່ວ່າ 20 ລ້ານຫັ້ນກະ ເພິ່ນກະບໍ່ວ່າງເນາະ ພີ່ນ້ອງເອີຍ ຄາກ່ຽວເຂົ້າເນາະ ຄາກ່ຽວເຂົ້າບໍ່ມາຊ້ຳ ພີ່ນ້ອງເອີຍ. ໂຕ 18 ລ້ານນະ ລົດຕາຍ ພີ່ນ້ອງເອີຍ. ແລະເພິ່ນວ່າເພິ່ນຊິເອົາລົດໝູ່ເພິ່ນມາໃຫ້ ແຕ່ໂທຖາມເພາະວ່າຍາດເພິ່ນເສຍອີກເນາະ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດອີກ ພີ່ນ້ອງ. ໂອ້ຍ ຂຶ້ນມາວ່າຊິເຮັດໃຫ້ມັນແລ້ວມັນທົ່ວກະບໍ່ໄດ້ເຮັດຊ້ຳ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ກໍຢາກໃຫ້ມັນແລ້ວມັນທົ່ວ ຢາກໃຫ້ນ້ອງເພິ່ນໄດ້ໃຊ້ນ້ຳໃຊ້ໃນຢູ່ຫັ້ນແຫຼະເນາະ ພີ່ນ້ອງເອີຍ. ຜິດຫວັງອີກເຊັ່ນເຄີຍເນາະ ພີ່ນ້ອງ. ລໍໄປອີກສາມມື້ ສາມມື້ນີ້ກໍຈັກຊິວ່າຈັ່ງໃດອີກເນາະ ພີ່ນ້ອງເອີຍ. ອາດຊິມີການປ່ຽນແປງອີກບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ເຮັດສວນນັ້ນ ປູກຫຍັງເດ້ນີ້ເນາະ ພີ່ນ້ອງເອີຍ. ປູກໝາກແຕງນະ ເຫັນນ້ອງເພິ່ນວ່າຊິປູກໝາກແຕງ ເສຍຫຍ້າແລ້ວແຫຼະ ພີ່ນ້ອງ. ໄກ່ ບໍ່ໄດ້ຊື້ມາ ອັນໄກ່ໂຕນີ້ນະ ລະປ່ອຍອອກມາແລ້ວບັດນີ້ເນາະ ຕັດຫາງ. ດຽວຊິໄປຖາມທາງນ້ອງຫົວເພິ່ນອີກທີກ່ອນ ຄັນທີ່ວ່າ 20 ລ້ານທີ່ໃຫ້ທາງລຸງເພິ່ນ ໄອ້ນັ້ນນະເນາະ ໃຫ້ທາງລຸງເພິ່ນຕິດຕໍ່ມານະ ຄືວ່າຄາກ່ຽວເຂົ້າເນາະ ພີ່ນ້ອງເອີຍ. ທີແລກວ່າຄັນວ່າບໍ່ຄາກ່ຽວເຂົ້າ ໃຫ້ເພິ່ນມາເລີຍເນາະ ພີ່ນ້ອງເອີຍ ລຸຍງານເລີຍເນາະ. ແຕ່ບັດນີ້ບັດຄາກ່ຽວເຂົ້າກໍຊິໄດ້ໂຈະອີກແຫຼະ ພີ່ນ້ອງເອີຍ. ໂຈະໄວ້ອີກກ່ອນ ແລະ ທາງບ່າວບຸນຂຶ້ນມາອີກມື້ສອງມື້ພຸ້ນແຫຼະ ພີ່ນ້ອງເອີຍ. ລາງເທື່ອບ່າວໄລກໍລົງໄປກະຄັນບໍ່ໄດ້ຂຶ້ນມາກໍຊິໂອນເອົາແຫຼະ ພີ່ນ້ອງເອີຍ. ບັດນີ້ຊິໃຫ້ທາງບ່າວບຸນສາລະວັນເພິ່ນດຳເນີນການເນາະ ພີ່ນ້ອງ ເພາະວ່າຄືຮູ້ກັນນັ້ນແຫຼະເນາະ ພີ່ນ້ອງ ຂຶ້ນມາເໜືອພີ້ ຄ່າໃຊ້ຈ່າຍມັນກໍ ໂອ້ ຫຼາຍເນາະ ພີ່ນ້ອງເອີຍ. ຄ່າໃຊ້ຈົງໃຊ້ຈ່າຍກໍຫຼາຍ ກະບໍ່ມີຂຶ້ນຄ່າຫ້ອງແລ້ວ ພີ່ນ້ອງເອີຍ. ກໍຊິລົງໄປລອບນີ້ກໍອາດຊິ ທີແລກວ່າບ່າວໄລກະ ທີແລກວ່າຊິບໍ່ໄດ້ຂຶ້ນມາດອກ ແຕ່ບັດນີ້ສາຍເຈາະເພິ່ນວ່າພັດສາມມື້ເນາະ ກໍໄດ້ຂຶ້ນມາກ່ອນ ຂຶ້ນມາບັດບໍ່ໄດ້ເຈາະອີກຊ້ຳ ພີ່ນ້ອງເອີຍ. ລົດຕາຍເພິ່ນວ່າເນາະ. ປວດຫົວພີ່ນ້ອງເອີຍ ເປັນໄຂ້ບໍ່ຄ່ອຍສະບາຍປານໃດ. ໄປຊະພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ເອົາເນາະພີ່ນ້ອງເອີຍ ປາດ ສີແປ້ນດອກແປ້ນລົມເພິ່ນກະທາແລ້ວເນາະພີ່ນ້ອງເອີຍ ຖືວ່າຈົບເສັດສິ້ນບໍລິບູນເນາະພີ່ນ້ອງເອີຍ. ເຮືອນນ້ອງຫົວເພິ່ນເນາະ ຂາດແຕ່ນ້ຳບັດນີ້ພີ່ນ້ອງເອີຍ. ນ້ຳນີ້ລໍດົນແດ່ໜ້ອຍໜຶ່ງເນາະ. ໂອ້ ສີບັນດອກບັນໄດກໍ ໂອ້ ຄັກໆ ພີ່ນ້ອງເອີຍ ແດງອ່ອງຕ່ອງຢູ່ເນາະ. ງາມໆ ພີ່ນ້ອງເອີຍ. ໂອ້ ໂອ້ ຄັກເດ້ນີ້ພີ່ນ້ອງເອີຍ ເປັນຫໍຄອຍເລີຍເນາະ. ໃນນີ້ກໍເທຕິດເລີຍ ເປັນບັນໄດພີ່ນ້ອງເອີຍ. ພີ່ນ້ອງ ງາມເນາະ. ພໍດີຊິກະເອົາເຮັດໝ່ອງຊານລ້າງເຄື່ອງລ້າງຂອງ ຄືຄັກແທ້ນີ້ເນາະ. ນັ່ງຫໍຄອຍຢູ່ນີ້ ໂອ້ ໂອ້ ພີ່ນ້ອງເອີຍ. ທາສີ ສີນີ້ເພິ່ນເອົາເນາະ ສີຫຍັງ ດຽວອອກຄືເດືອງ ເດືອງ ຂາວໆ ຂາວເດືອງເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ນັ່ງຄອຍໄປພຸ້ນ ພີ່ນ້ອງເອີຍ. ຝົນກໍມືດຟ້າມືດຝົນມາອີກແຫຼະພີ່ນ້ອງເອີຍ ຝົນຊິຕົກອີກແຫຼະ. ໂທ້ ເອົາເນາະ ສະບາຍດີ ສະບາຍດີ. ກິນເຂົ້າແລ້ວບໍ່? ກິນແລ້ວ. ໝ່ອງນັ່ງເນາະ ຄັກເດ້ນີ້ ນັ່ງຄອຍຜູ້ບ່າວຢູ່ແຈນີ້ ຜູ້ບ່າວ ຫານີ້ໄດ້ໝ່ອງນັ່ງເດ້ ຕ້ອງນັ່ງທາງນີ້ ງ່ວຍໄປພຸ້ນ ຄອຍທາງເດ້. ຄັກ ໂອ້ ໂອ້ ໂອ້ຍ ມຶນເລີຍ ໂອ້ ໂທຖາມລາວແລ້ວ ອັນ ອ້າຍຊ່າງທີ່ວ່າໂຕ 18 ລ້ານນະ ເຄື່ອງລົດລາວຕາຍ ລາວວ່າຂໍເວລາອີກ 2 ມື້ 3 ມື້ ລາວວ່າ. ໂດຍ. ລາວວ່າທີແລກວ່າເລັ່ງໃຫ້ໄດ້ບໍ່ ບອກເອົາມາມື້ອື່ນນີ້ໄດ້ບໍ່ ແລ້ວລາວວ່າລາວຊິໂທຫາໄອ້ທີມງານລາວອີກ ລົດທີມງານລາວ ລົດທີມງານລາວກໍວ່າ ຍາດເສຍ ຍາດພີ່ນ້ອງເພິ່ນເສຍ ກໍເລີຍບໍ່ໄດ້ມາ. ໂດຍ. ແລະອັນໂຕທີ່ 20 ລ້ານທີ່ວ່າໃຫ້ທາງລຸງເຈົ້າຕິດຕໍ່ຫັ້ນເດ້ຊະ ເພິ່ນວ່າແນວໃດຊະ? ເພິ່ນກໍຄາວຽກ ເພິ່ນກ່ຽວເຂົ້າ ຄາວຽກກ່ຽວເຂົ້າຄືກັນ. ໂດຍ. ບໍ່ເປັນຫຍັງ ຖ້າກ່ອນ. ກໍຊິທຳນອງນັ້ນນະ ເຮັດແນວໃດຊະ ຫາສອງສາມເຈົ້າເລີຍ ມັນເບິດເລີຍ. ຖ້າໄປກ່ອນເນາະ. ໂດຍ. ພຸ້ນແຫຼະ ມີແຕ່ວ່າຂຶ້ນມາ ເອົາບຸນຂຶ້ນມາລອບໜ້າພຸ້ນແຫຼະພີ່ນ້ອງເອີຍ ດັນລົງໄປປະມານມື້ສອງມື້ນີ້ແຫຼະ ກໍຂຶ້ນມາ. ລໍເກີອີກແລ້ວ ບໍ່ໄດ້ກໍຟ້າວຂຶ້ນມາເພື່ອຢາກເຈາະນ້ຳເຈາະໃນໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ເພາະວ່ານັດກັບອ້າຍຊ່າງເພິ່ນ ອ້າຍຊ່າງເຈາະເພິ່ນວ່າເພິ່ນພັດມື້ນີ້ເນາະພີ່ນ້ອງເອີຍ ມື້ວັນພຸດເນາະ. ໂດຍ. ວ່າມື້ວັນພຸດເພິ່ນນະ ບໍ່ໄດ້ກໍຂຶ້ນມາພີ່ນ້ອງ ຂຶ້ນມາບັດບໍ່ໄດ້ເຈາະຊ້ຳພີ່ນ້ອງ. ຜິດຫວັງ. ເອົາ ຈັ່ງໃດກໍລໍໄປກ່ອນເນາະ. ໂດຍ. ໄດ້ຢູ່ດອກ ແຕ່ວ່າກໍໃຊ້ເວລາແດ່ໜ້ອຍໜຶ່ງ ເພາະວ່າຊ່ວງນີ້ມັນກໍເປັນຊ່ວງວຽກຊ່ວງງານ ຊ່ວງກ່ຽວເຂົ້າກ່ຽວນ້ຳ ເກັບກ່ຽວເຂົ້າພີ່ນ້ອງເອີຍ ເຮົາກໍຕ້ອງລໍກ່ອນເນາະ. ອົດໃຈລໍ ອາບນ້ຳເຊໄປກ່ອນ. ນີ້ໝ່ອງນັ່ງແຕ່ງໜ້າ ເຢັນຄັກໆເດ້ນີ້ ຊິບໍ່ເປັນຊານນະຈັກໜ້ອຍນີ້ເນາະ ບໍ່ໃຫ້ເບິ່ງຄັກແລ້ວ. ຊິເອົາໄວ້ ນັ່ງໆໆໆ ໝ່ອງນັ່ງ ກິນເຂົ້າ ບໍ່ໄດ້ເຮັດຊານແລ້ວ ຊິເຮັດໄວ້ໝ່ອງນັ່ງກິນເຂົ້າ. ໂດຍ. ປ່ຽນສະຖານທີ່ກິນເດີມື້ນີ້ເດີ ຊິລ້າງ ຊິລ້າງຈານຢູ່ຕາໜ່າງ. ປ່ຽນສະຖານທີ່ກິນເດີພີ່ນ້ອງເອີຍ. ນີ້ ເອົາມາ. ໝາເຂົ້າ. ໂດຍ. ໂອ້ ໝາເຂົ້າຕະຫຼອດເດ້ພີ່ນ້ອງເອີຍ ນີ້ນະ. ນີ້ ອ້າຍ ໄດ້ໝ່ອງນັ່ງກິນເຂົ້າໃໝ່ເທີງໄປນຳນີ້. ເພິ່ນບໍ່ໄດ້ກົບບໍ່ໂຕນີ້? ທາງແມ່ເຈົ້າເພິ່ນໄປໃສຊະ? ໄປສວນ. ໄປສວນ. ໂດຍ. ທາແປ້ນດອກແປ້ນລົມກໍແລ້ວເບິດແລ້ວເນາະ. ໂດຍ. ຖືວ່າຈົບສິ້ນໃນເຮືອນໃນຊານຂອງນ້ອງເພິ່ນ ພີ່ນ້ອງເອີຍ ບາດນີ້. ເຈາະນ້ຳເຈາະໃນແລ້ວ ແລ້ວກະແມ່ນນານໆພຸ້ນລະ ບາດນີ້ຊິໄດ້ພໍ້ກັນບາດນີ້ ເພາະວ່າວຽກງານມັນກະຈົບແລ້ວເບິດແລ້ວເດ້ພີ່ນ້ອງເອີຍ. ກະສອງສາມມື້ຊິໄດ້ພໍ້ກັນພຸ້ນລະບາດນີ້ ບໍ່ໄດ້ມາແບບວ່າອັນນັ້ນໄດ໋ ບາດພີ່ນ້ອງເອີຍ ບາດນີ້ເນາະ. ມີແຕ່ວ່າໃຫ້ນ້ອງເພິ່ນດຳລົງຊີວິດຂອງນ້ອງເພິ່ນຕໍ່ໄປບາດນີ້ ຫາຢູ່ຫາກິນໄປບາດນີ້ເນາະ. ຂໍຊ່ອຍ ທາງທີມງານເຮົາກໍຊ່ອຍ ຖືວ່າໂອເຄແລ້ວເນາະ. ໂດຍ. ເລື່ອງນ້ຳເລື່ອງໃນຈົບນີ້ກະຖືວ່າສົມບູນແລ້ວລະພີ່ນ້ອງເອີຍ ເຮືອນນ້ອງເພິ່ນບາດນີ້. ທັງເຮັດຊານ ທັງເຮັດບັນໄດ 4 ລ້ານ 5 ຕິ? ໂດຍ. ທາແປ້ນລົມນຳ. ໂດຍ. ໂອເຄຢູ່ເນາະ. ຕໍ່ອອກມາຮຽບຮ້ອຍ ໄຟກັນເນາະ. ຜູ້ບ່າວມາຫຼິ້ນກະອັນນີ້ ອອກມານັ່ງຫຼິ້ນຢູ່ນີ້ແຫຼະ. ກະມີຢູ່ບໍ່ ແບບຍາມມື້ຄືນອີ່ຫຍັງ ຜູ້ບ່າວມາເລາະຫຼິ້ນໃນເຮືອນໃນຫຍັງ ບໍ່ມີເນາະ. ຊຸມື້ນີ້ມັນທັນສະໄໝແລ້ວແຫຼະພີ່ນ້ອງເອີຍ ມີແຕ່ໂທລົມໂລດເນາະ. ໂທລົມເອົາພີ່ນ້ອງເອີຍ ຊຸມື້ນີ້ ທາງກະຍາກ ໃຜຊິເຂົ້າມາ. ແຕ່ຂ້ອຍມື້ວານນີ້ຂ້ອຍຍັງຊິງໍ້ເຂົ້າມາ ອູ້ ກໍບໍ່ເຂົ້າດອກວ່າ ມັນທາງຍາກອີ່ຫຼີເດ້ພີ່ນ້ອງເອີຍ. ມື້ນີ້ໄຄແດ່ມັນແຫ້ງ ມີນ້ຳລ້າງຕີນ ມາກໍນ້ຳຫານ້ຳຊິລ້າງກໍບໍ່ມີພີ່ນ້ອງເອີຍ. ກະຢາກເຈາະໃຫ້ມັນແລ້ວມັນທົ່ວຫັ້ນແຫຼະ ພີ່ນ້ອງເອີຍ. ທາງບ່າວໄລກໍແຕ່ເຮັດຈັ່ງໃດຊະເນາະ ທາງຊ່າງເຈາະເພິ່ນກໍບໍ່ວ່າງພີ່ນ້ອງເອີຍ. ລົດຄັນທີ່ເພິ່ນວ່າງ ເພາະວ່າລົດເພິ່ນເສຍ. ມີແຕ່ວ່າລໍໄປກ່ອນ. ສອງມື້ສາມມື້ພຸ້ນລະ ມື້ວັນຈັນພຸ້ນບໍ່ຈັກຊິໄດ້ເຈາະ. ມື້ໃດກໍໄດ້. ບໍ່ໄດ້ມື້ໃດກໍໄດ້ແຫຼະ ກະຊຸອ້າຍກໍໂທເລັ່ງເພິ່ນຢູ່ໃດ໋ ໂທຕາມເພິ່ນຕະຫຼອດໃດ໋ ບໍ່ແມ່ນວ່າບໍ່ໄດ້ໄອ້ ນິ່ງເສີຍ. ລົດເດ້ ລົດເພິ່ນມາເທດິນ ດິນຢູ່ທາງ ເຈົ້າມາເຮັດທາງບໍ່? ແມ່ນ ແຕ່ວ່າຂ້ອຍເຫັນເພິ່ນຖອກດິນຢູ່ໃນທາງຫັ້ນຢູ່ ຫຼືວ່າລົດເພິ່ນໄປບໍ່ໄດ້ບໍ່ ຫຼືຈັ່ງໃດ? ເຫັນເພິ່ນຖອກລົງຫັ້ນຢູ່. ເຫັນເຂົາເຈົ້າເຮັດທາງ ເຂົາເຈົ້າແປງທາງ. ແມ່ນ ເພິ່ນເອົາດິນມາຖົມໃສ່ໝ່ອງມັນຍາກ. ເຫັນໄອ້ຄົນໃນບ້ານນີ້ເພິ່ນຖືສ້ວນຖືຫຍັງໄປຢູ່. ເຈົ້າບໍ່ໄດ້ໄປເຮັດທາງນຳເພິ່ນບໍ່? ເຈົ້າບໍ່ໄດ້ບອກ. ເພິ່ນບໍ່ໄດ້ບອກບໍ່? ນີ້ຫາເຫັນເພິ່ນຖອກລົງຢູ່ ກາຍມາກິນນີ້. ແຕ່ລະປີກະເຮັດຄືກັນບໍ່ ທາງເຂົ້າບ້ານ? ເຂົາເຈົ້າກະເຮັດຢູ່ ແຕ່ເຂົາຖົມໃສ່ຂີ້ດິນ ມາພັດຍາມຝົນຕົກມັນກະເລະຄືເກົ່າ. ເຂົາບໍ່ໄດ້ໃສ່ຫີນ. ຕ້ອງໃສ່ຫີນເນາະ. ແລ້ວກະເຮັດມີຮ່ອງນ້ຳ ເຮັດເປັນຮ່ອງນ້ຳນຳພີ່ນ້ອງເອີຍ ເຮັດທາງສູງໆຂຶ້ນແດ່ໜ້ອຍໜຶ່ງ. ອັນນີ້ທາງມັນແບບເພິ່ນເອົາດິນມາຖົມໃສ່ຊື່ໆນີ້. ເຂົາຖົມແຕ່ບ່ອນໃດທີ່ມັນອັນນັ້ນ ມັນຍາກ. ບໍ່ໄດ້ເອົາລົດມາເກດມາຫຍັງບໍ່? ມີແຕ່ຖົມມາຊື່ໆເນາະ. ມາໄປຈະໄລ່ບໍ່? ຫຼານບໍ່? ເອົາລົງໜ້າໄປ. ຫຼານ ເອົາລົງມາໃສ່. ຫຼານເຈົ້າບໍ່? ແມ່ນ ລູກເອື້ອຍ ລູກເອື້ອຍຜູ້ທີ່ຢູ່ບ້ານແກ້ງຫຼວງ. ອໍ ເພິ່ນມາຢູ່ນຳບໍ່? ເຂົາມາຫຼິ້ນ. ພໍ່ລາວມາສົ່ງໝາກກ້ວຍໃຫ້. ອໍ ພໍ່ລາວມາສົ່ງໝາກກ້ວຍໃຫ້. ແມ່ນ ຊິຝາກໃຫ້ພໍ່. ອໍ ຊິຝາກໃຫ້ພໍ່ເຈົ້ານະ. ເພາະວ່າໄປລອບນັ້ນນະ ພໍ່ບອກມື້ໜ້າຝາກກ້ວຍມາໃຫ້ແດ່ເດີ. ຢາກກິນກ້ວຍ. ແມ່ນ ຢາກກິນກ້ວຍ ຢາກກິນໝາກອຶ. ຢາກກິນໝາກອຶ. ເອີ ໃຄຢູ່ ຢາກກິນແນວມັນຫາໄດ້ງ່າຍເນາະ. ກໍເລີຍເຮືອນເອື້ອຍມີ ແລ້ວກໍໃຫ້ເອື້ອຍເອົາມາ. ໄດ້ຫຍັງແດ່ສະຝາກເມືອໃຫ້ເພິ່ນ? ໜໍ່ໄມ້. ໜໍ່ໄມ້ ກັບໝາກກ້ວຍ ແລ້ວກໍໝາກອຶ. ແລ້ວແມ່ກໍຍັງໄປຫາໝາກຖົ່ວຢູ່. ຍັງໄປຫາໝາກຖົ່ວ. ແມ່ນ ຈັກໄດ້ຈັກບໍ່. ເພິ່ນຢາກກິນໝາກແຂ້ງ ແຕ່ວ່າບໍ່ມີ. ໝາກແຂ້ງ. ແມ່ນ. ຊື້ຢູ່ຕະຫຼາດເຊໂປນພຸ້ນແຫຼະ ຫາຊື້ເອົາ. ແຕ່ວ່າຝາກໝາກແຂ້ງມາໃຫ້ແມ່. ໄກ່ມັນໄຂ່ບໍ່? ແມ່ນ. ໄກ່ໄຂ່. ໄກ່ໂຕໃດ? ໄກ່ໂຕຊື້ມາໃໝ່ແມ່ນບໍ່? ໂຕແມ່ໂຕສີດຳ. ແມ່ດຳ. ແມ່ນ. ຊື້ມາຕອນໃດວ່າໄກ່ແມ່ດຳ? ນ້ອງຊື້ເຮືອນຢູ່ນອກຫັ້ນ. ອໍ ໄປ ໄກ່ກະຕາກພີ່ນ້ອງເອີຍ ເພິ່ນໄຂ່ເນາະ ລົງໄປຢູ່ຂ້າງລ່າງພຸ້ນແຫຼະ. ອຶບ ໂອ້ ເພິ່ນເຮັດໃຫ້ຄັກອີ່ຫຼີນີ້ເນາະ ເທນີ້ເດີ ຄັນໄດ້ເທພື້ນເດີນີ້ແຮງຄັກແລ້ວນີ້ ຈັ່ງບໍ່ເປື້ອນພີ່ນ້ອງເອີຍ. ງາມໆ ສີນີ້ເນາະ ຄັກພີ່ນ້ອງເອີຍ. ອັນນີ້ບໍ່ ອັນນີ້ບໍ່ຊິຝາກເມືອນະ? ເອີ ໂອ້ ມີໝາກກ້ວຍ ໝາກກ້ວຍໄປເລີຍບໍ່? ຮະ ອັນນີ້ໜໍ່ໄມ້ ໝາກອຶໜ່ວຍໜຶ່ງ ໄດ້ໜ່ວຍດຽວຕິ ກັບໝາກຜັກ ມັນຕົ້ນ ຂອງຝາກໄປໃຫ້ພໍ່ເນາະ. ໂດຍ. ຫຼາຍສິ່ງຫຼາຍຢ່າງຢູ່ເດ້ພີ່ນ້ອງ. ອັນນີ້ເດ້ຫະ? ອັນນີ້ຮາກໄມ້ໃຫ້ພໍ່ບ່າວຈັນ. ຮາກໄມ້ໃຫ້ພໍ່ບ່າວຈັນ. ໂດຍ. ເອີ ຂອງຝາກໄປໃຫ້ພໍ່ບ່າວຈັນນຳ. ມັນຄືຮາກຫຍັງອັນນີ້ນະ? ອັນນີ້ຮາກໝາກພ້າວເຫຼືອງ. ຮາກໝາກພ້າວເຫຼືອງ. ແມ່ນ. ຕົວນີ້ຂ້ອຍບໍ່ຮູ້ ແຕ່ວ່າ ເອົາໄປຄິດມາ. ອີຫຍັງ? ນັ້ນເອົາຮາກໄປ. ເບິ່ງ ຮາກຕົວນີ້ແຫຼະ. ເອີ ກໍຄືບໍ່ເຄີຍເຫັນຈັກເທື່ອວ່າ. ແຕ່ພາສາຂ້ອຍເພິ່ນ ແຕ່ພາສາລາວເພິ່ນ ພາສາເຈົ້າເພິ່ນເອີ້ນດອກອີຫຍັງ? ອັນນັ້ນ ລະຈາວຸດ. ອີຫຍັງ ເອົາໃໝ່ເດີ. ລະຈາວຸດ. ລາຈູດ. ດອກໄມ້ຫັ້ນແຫຼະເນາະພີ່ນ້ອງເອີຍ. ເອີ ແຕ່ວ່າ ຄືໄອ້ດອກອີຫຍັງເນາະ ອັນນີ້ນະ ກະຢ່າມັນດອກ ເຮົາບໍ່ຮູ້. ເອີ ຂອງຝາກໄປໃຫ້ພໍ່ ທັງແມ່ຍັງໄປຫາອີກຢູ່ເນາະ. ເພິ່ນໄປຫາຫຍັງຫັ້ນນະ? ໄປເກັບໝາກຖົ່ວ. ເກັບໝາກຖົ່ວ. ເກັບຢູ່ໄຮ່ພຸ້ນບໍ່? ຢູ່ສວນ. ເອົາໄປຕົ້ມບໍ່? ແມ່ນ. ເອົ້າ ຢູ່ຂ້າງໃນເພິ່ນກໍມີໝ່ອງໃຫ້ເຮົາເຮັດຢູ່ເຮັດກິນບໍ່? ບໍ່ ເຂົາຕົ້ມຢູ່ເຮືອນແລ້ວກໍເອົາໄປໃຫ້. ອໍ ຕົ້ມຢູ່ເຮືອນແລ້ວກໍເອົາໄປໃຫ້. ເອົ້າ ຄືເອົາໄປໃຫ້ພໍ່ເຈົ້າເປັນໜໍ່ມົງໜໍ່ໄມ້ນີ້ເດ້ຊະ? ເພິ່ນມີໝ່ອງເຮັດກິນບໍ່ຊະ? ເອົາ ມັນກໍມີແຫຼະ. ມີບໍ່? ມີບ່ອນເຂົາເຈົ້າເຮັດກິນ ແລ້ວກໍຝາກໃຫ້ບ່າວຈັນກັບບ່າວບຸນນຳ. ຢ້ານເຂົາເຈົ້າບໍ່ໃຫ້ເອົາເຂົ້າມາຫັ້ນນະ. ໜໍ່ໄມ້ເຮົາກໍຕ້ອງປອກກ່ອນ. ເປັນກ້ວຍເປັນຫຍັງເນາະ. ໄຄດອກ ຄັນເພິ່ນໃຫ້ເອົາເຂົ້າ ໃຫ້ຝາກເອົາເຂົ້າໜ້ອຍດຽວ. ເອົາເຂົ້າໜ້ອຍດຽວ ເຂົ້າກໍຄືກັນ ຊ່ຳໃດຊ່ຳໜຶ່ງຫັ້ນແຫຼະເນາະ. ໂອ້ ມາແຕ່ໃສນະ? ໂດຍ ສະບາຍດີ. ຢືມກໍໄດ້ຕົກ. ອີຫຍັງ? ປະຕູ. ບໍ່ແມ່ນຂ້ອຍລືມປິດເຂົ້າບໍ່ກີ້ນີ້? ປິດແລ້ວ. ປິດແລ້ວບໍ່? ເອົ້າ ເພິ່ນໄປຍິງລະ. ໄປເບິ່ງເນາະ. ຊິປູກຫຍັງອັນນີ້ນະ? ຊິປູກຫຍັງອັນນີ້ນະ? ຄືເສຍຫຍ້າອອກເບິດເລີຍ. ຊິປູກຜັກ. ປູກຜັກ. ແມ່ນບໍ່ ເພິ່ນເຮັດທາງບໍ່? ກໍເຫັນເພິ່ນເທາະ. ແມ່ນບໍ່ ເພິ່ນເຮັດທາງບໍ່? ໃຫ້ເພິ່ນເຮັດ ໃຫ້ເພິ່ນຖົມນະ ໃຫ້ເພິ່ນຖົມນະ. ແມ່ນບໍ່? ເພາະວ່າຂ້ອຍມາ ຂ້ອຍເຫັນເພິ່ນຖອກຢູ່. ຫັ້ນເດ້ ເພິ່ນເຮັດ. ແຕ່ຊຸເຈົ້າບໍ່ໄດ້ໄປເນາະ ຫຼືວ່າເພິ່ນເຮັດເປັນກຸ່ມບໍ່? ເປັນກຸ່ມເປັນໜ່ວຍບໍ່? ໂອ້ ພີ່ນ້ອງເອີຍ ເບິ່ງ ດຽວບ່າວໄລຊິຊູມໃຫ້ເບິ່ງ. ໂອ້ ເພິ່ນເຮັດທາງກັນຢູ່. ຍ່າງມາວ່າບ່າວຈັນກັບບ່າວບຸນ. ໂອ້ ລົດໃຫຍ່ເຂົ້າມາບໍ່ໄດ້ພີ່ນ້ອງເອີຍ. ເພິ່ນເຮັດທາງເນາະ. ໂອ້ ຜ່ອນເຂົ້າມານຳພີ່ນ້ອງເອີຍ. ຍ່າງອອກກຳລັງກາຍເນາະ. ເພິ່ນເຮັດທາງກັນຢູ່ພີ່ນ້ອງເອີຍ. ແຊວໆຢູ່ພຸ້ນ. ລົດເຂົ້າມາບໍ່ໄດ້ບໍ່? ລົດຕັນທາງພີ່ນ້ອງເອີຍ. ໄປຊະເນາະພີ່ນ້ອງເອີຍ, ສຳລັບຄລິບນີ້ທາງບ່າວໄລກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ, ສະບາຍດີ.